ຂໍໃຫ້ເຮົາໃຊ້ເວລາເພື່ອຄິດຕຶກຕອງເຖິງພະຄຳຂອງພະເຈົ້າດ້ວຍເທດສະໜາໃນຫົວຂໍ້ສຽງໂຫ່ຮ້ອງຂອງໂຢຊວຍ. ປະມານ 3500 ປີກ່ອນ, ຊາວອິດສະຣາເອນໄດ້ອອກຈາກເອຢິບ, ເຊິ່ງເປັນດິນແດນແຫ່ງຄວາມບາບ ແລະ ອອກເດີນທາງໄປສູ່ການາອານ, ດິນແດນແຫ່ງພະສັນຍາທີ່ອຸດົມສົມບູນ. ການເດີນທາງ 40 ປີຂອງພວກເຂົາເປັນໄລຍະເວລາຍາວນານ ທີ່ເຕັມໄປດ້ວຍການຫຼໍ່ຫຼອມໃນຮູບແບບຕ່າງໆ ແລະ ການທົດສອບຄວາມເຊື່ອໃນຮູບແບບຕ່າງໆ. ແຕ່ໃນທ້າຍສຸດ, ພວກເຂົາກໍໄປເຖິງດິນແດນການາອານຕາມທີ່ພະເຈົ້າໄດ້ຊົງສັນຍາໄວ້. ພະເຈົ້າໄດ້ຊົງເອົາຊະນະປະຊາຊົນທັງໝົດທີ່ອາໄສຢູ່ໃນການາອານຢ່າງຮາບຄາບ, ເພື່ອທີ່ຈະໃຫ້ດິນແດນນັ້ນແກ່ປະຊາຊົນຂອງພະອົງ, ໂດຍໃຫ້ພວກເຂົາສາມາດດຳເນີນພາລະກິດໃນການຍຶດຄອງມັນ. ຕະຫຼອດຂະບວນການນັ້ນ, ພະເຈົ້າໄດ້ຊົງຢູ່ກັບຊາວອິດສະຣາເອນ ແລະ ການເອົາຊະນະຂອງພວກເຂົາໄດ້ສຳເລັດສົມບູນໂດຍບໍ່ມີຄວາມຍາກລຳບາກໃດໆ. ພວກເຮົາສາມາດຄົ້ນພົບການເດີນທາງຂອງພວກເຂົາໄດ້ຕັ້ງແຕ່ບົດທຳອິດຂອງປຶ້ມໂຢຊວຍຈົນເຖິງບົດສຸດທ້າຍ. ພະຄຳພີໄດ້ບັນທຶກວ່າໂຢຊວຍ ແລະ ກາເລັບເປັນພຽງສອງຄົນທີ່ເຂົ້າໄປໃນດິນແດນການາອານໃນຈຳນວນ 600,000 ຄົນທີ່ອອກມາຈາກເອຢິບ. ມີບາງຢ່າງທີ່ພິເສດກ່ຽວກັບຊາຍສອງຄົນນີ້. ພວກເຂົາບໍ່ພຽງແຕ່ມີຄວາມຫວັງອັນຍິ່ງໃຫຍ່ໃນການາອານເທົ່ານັ້ນ, ແຕ່ຍັງມີຄວາມເຊື່ອທີ່ໝັ້ນຄົງໃນພະສັນຍາຂອງພະເຈົ້າດ້ວຍ. ດຽວນີ້, ພວກເຮົາກຳລັງໄດ້ຮັບພະສັນຍາຂອງພະເຈົ້າເລື່ອງອານາຈັກສະຫວັນ, ບໍ່ແມ່ນບໍ? ຕອນນີ້ອານາຈັກສະຫວັນທີ່ນິລັນກຳລັງໃກ້ເຂົ້າມາແລ້ວ. ໃນລະຫວ່າງການເດີນທາງ 40 ປີໃນຖິ່ນແຫ້ງແລ້ງກັນດານນັ້ນ, ຊາວອິດສະຣາເອນໄດ້ອິດເມື່ອຍ ແລະ ເວົ້າວ່າ, ມັນຈະດີກວ່າບໍ່ທີ່ພວກເຮົາຈະຢູ່ໃນຖິ່ນແຫ້ງແລ້ງກັນດານນີ້? ຫຼືມັນຈະດີກວ່າບໍ່ທີ່ພວກເຮົາຈະກັບໄປສູ່ເອຢິບດັ່ງໃນອະດີດ? ພະຄຳພີພັນລະນາວ່າມີຜູ້ຄົນຫຼາກຫຼາຍປະເພດ. ໃນສະໄໝນີ້ກໍເຊັ່ນກັນ, ມີຫຼາຍຄົນທີ່ເຊື່ອໃນພະເຈົ້າ ແລະ ຝັນເຖິງ ແລະ ຫວັງໃນອານາຈັກສະຫວັນ. ແຕ່ໃນທີ່ສຸດ, ພວກເຂົາກໍໄດ້ຍອມຈຳນົນຕໍ່ຄວາມປາດຖະໜາທາງໂລກ, ໂດຍຄິດເຖິງຄວາມຍິນດີທີ່ພວກເຂົາມີໃນອະດີດ ຫຼື ຕົກຢູ່ໃນການຫຼໍ່ລວງດັ່ງເຊັ່ນນັ້ນ. ແລະ ໃນທີ່ສຸດກໍສູນເສຍ ຫຼື ຖືກຍຶດອານາຈັກສະຫວັນທີ່ນິລັນຄືນໄປ. ພະເຈົ້າໄດ້ຊົງກ່າວວ່າໂຢຊວຍ ແລະ ກາເລັບມີແນວຄວາມຄິດ ແລະ ຄວາມເຊື່ອທີ່ແຕກຕ່າງຈາກຄົນອື່ນ. ດ້ວຍເຫດນີ້, ພະອົງຈຶ່ງໄດ້ຊົງສັນຍາວ່າພະອົງຈະຊົງອະນຸຍາດໃຫ້ທັງສອງຄົນນີ້ເຂົ້າໄປໃນດິນແດນການາອານຢ່າງແນ່ນອນ. ດັ່ງເຊັ່ນນີ້, ພວກເຮົາສາມາດເຫັນເຫດການທີ່ພະເຈົ້າຊົງໃຫ້ພະສັນຍາ ແລະ ປະກາດພະສັນຍາຢ່າງເດັດດ່ຽວ. ທຸກມື້ນີ້ມີຫຼາຍຄົນທີ່ປຽບທຽບຕົນເອງກັບຄົນອື່ນຢ່າງໂງ່ຈ້າໂດຍຄິດວ່າ, ຄົນນີ້ດຳເນີນຊີວິດທີ່ມີຄວາມສຸກ ແລະ ຄົນນັ້ນດຳເນີນຊີວິດຢູ່ຢ່າງມ່ວນຊື່ນ, ແຕ່ຂ້ອຍເດ? ບັນດາລູກແຫ່ງຊີໂອນທັງໝົດໄດ້ຮັບການຊີ້ນຳຈາກພະເຈົ້າໃຫ້ເຂົ້າໄປສູ່ໂລກທີ່ຮຸ່ງເຮືອງບ່ອນທີ່ບໍ່ມີໃຜເຂົ້າໄປໄດ້, ບໍ່ແມ່ນບໍ? ຍິ່ງໄປກວ່ານັ້ນ, ໃນປັດຈຸບັນພະອົງຊົງກຳລັງກະກຽມອານາຈັກສະຫວັນອັນຮຸ່ງເຮືອງໄວ້ສຳລັບພວກເຮົາ, ບໍ່ແມ່ນບໍ? ພວກເຮົາຄວນຈະມີຄວາມເຊື່ອໃນພະສັນຍານີ້. ພວກເຮົາບໍ່ຄວນມີຄວາມຄິດເໝືອນດັ່ງຜູ້ຄົນເຫຼົ່ານັ້ນທີ່ຖືກທຳລາຍໃນຖິ່ນແຫ້ງແລ້ງກັນດານ. ຂ້າພະເຈົ້າຂໍໃຫ້ທຸກທ່ານກາຍເປັນຜູ້ທີ່ກຳນົດທິດທາງຂອງພວກເຮົາໃນສະໄໝນີ້ຢ່າງຈະແຈ້ງໂດຍຜ່ານປະຫວັດສາດເມື່ອ 3500 ປີກ່ອນ. ໃນຈົດເຊັນບັນຊີບົດທີ 13 ພັນລະນາເຖິງເຫດການທີ່ນັກສືບສອດແຍມຖືກສົ່ງໄປສອດແຍມດິນແດນການາອານ ແລະ ຈາກນັ້ນກໍລາຍງານສິ່ງທີ່ພວກເຂົາໄດ້ສຳຫຼວດຕໍ່ຊາວອິດສະຣາເອນ. ຄົນສ່ວນໃຫຍ່ໄດ້ແຜ່ກະຈາຍການລາຍງານທີ່ບໍ່ດີໃນທ່າມກາງປະຊາຊົນ, ແຕ່ໂຢຊວຍ ແລະ ກາເລັບບໍ່ໄດ້ເຮັດເຊັ່ນນັ້ນ. ພວກເຂົາໝັ້ນໃຈວ່ານັ້ນເປັນພະສັນຍາຂອງພະເຈົ້າ ແລະ ພະສັນຍານັ້ນຈະບໍ່ປ່ຽນແປງເລີຍ. ພວກເຂົາເວົ້າວ່າ ພະຜູ້ເປັນເຈົ້າສະຖິດຢູ່ນຳພວກເຮົາ ແລະ ເຮັດໃຫ້ບັນດາພະທີ່ປົກປັກຮັກສາພວກເຂົາພ່າຍແພ້ແລ້ວ, ສະນັ້ນຢ່າສູ່ຢ້ານເລີຍ. ໂຢຊວຍຮ້ອງອອກມາວ່າແນວໃດ? ພວກເຮົາຈະຊະນະພວກເຂົາຢ່າງງ່າຍດາຍ. ໂຢຊວຍກໍຕ້ອງຮູ້ສຶກຢ້ານກົວຕໍ່ຊາວອານັກທີ່ເປັນເຊື້ອສາຍຂອງຄົນຮູບຮ່າງໃຫຍ່ໃນການາອານ. ພວກທ່ານກໍຄິດເຊັ່ນນີ້ບໍ່ແມ່ນບໍ? ໃນສິ່ງທີ່ລາວໄດ້ເຫັນ ແລະ ຮູ້ສຶກຄົງຈະບໍ່ແຕກຕ່າງຈາກນັກສືບສອດແຍມອີກ 10 ຄົນນັ້ນ. ແຕ່ຄວາມແຕກຕ່າງນັ້ນຢູ່ໃນສິ່ງນີ້. ເຖິງແມ່ນວ່າພວກເຂົາທັງໝົດໄດ້ເຫັນສິ່ງດຽວກັນ ແລະ ຮູ້ສຶກຢ້ານກົວຄືກັນ, ແຕ່ໂຢຊວຍ ແລະ ກາເລັບມີພະເຈົ້າຢູ່ໃນຈິດໃຈ ແລະ ມີຄວາມໄວ້ວາງໃຈ ແລະ ຄວາມເຊື່ອທີ່ເດັດຂາດໃນພະສັນຍາຂອງພະເຈົ້າ. ແຕ່ຄົນອື່ນໆໄດ້ເບິ່ງທີ່ສະຖານະການທີ່ເກີດຂຶ້ນ ແລະ ປະຖິ້ມພະສັນຍາຂອງພະເຈົ້າຄືກັບວ່າພະສັນຍາຂອງພະເຈົ້າບໍ່ມີຄ່າຫຍັງເລີຍ ແລະ ມຸ່ງຄວາມສົນໃຈໄປທີ່ບັນຫາທີ່ພວກເຂົາປະເຊີນຢູ່ໃນໂລກຄວາມເປັນຈິງເທົ່ານັ້ນ. ດ້ວຍເຫດນີ້, ພວກເຂົາຈຶ່ງສົງໄສໃນໄຊຊະນະຂອງຕົນເອງ ໂດຍກ່າວວ່າ ພວກເຂົາຈະບໍ່ສາມາດໂຈມຕີຄົນເຫຼົ່ານັ້ນໄດ້ ເພາະຮູ້ສຶກຄືກັບວ່າຕົນເອງເປັນດັ່ງຕັກແຕນ ໃນຂະນະທີ່ຄົນອື່ນເບິ່ງຄືວ່າເປັນດັ່ງມະນຸດ. ເຖິງແມ່ນວ່າພະເຈົ້າໄດ້ຊົງສັນຍາກັບພວກເຂົາເຖິງດິນແດນນັ້ນ, ແຕ່ພວກເຂົາໄດ້ສູນເສຍຄວາມເຊື່ອໃນພະເຈົ້າ ແລະ ທໍ້ຖອຍໃຈ. ປະຫວັດສາດເມື່ອ 3500 ປີກ່ອນຍັງຄົງເກີດຊ້ຳອີກ ແມ່ນແຕ່ໃນສະໄໝຂອງພວກເຮົາ. ບັນດາທ່ານ, ຖ້າຢ່າງນັ້ນ, ພວກເຮົາຄວນກາຍເປັນຄົນປະເພດໃດ? ພວກເຮົາຄວນກາຍເປັນດັ່ງໂຢຊວຍ ແລະ ກາເລັບ ທີ່ມີຄວາມເຊື່ອໃນດິນແດນທີ່ອຸດົມສົມບູນ ແລະ ຮັ່ງມີ, ເຊິ່ງພະເຈົ້າໄດ້ຊົງສັນຍາວ່າຈະປະທານໃຫ້ແກ່ພວກເຮົາ ບໍ່ແມ່ນບໍ? ຫຼື ພວກເຮົາຄວນທໍ້ຖອຍໃຈ ແລະ ຍອມແພ້ໂດຍຄິດວ່າພວກເຂົາເປັນດັ່ງມະນຸດ ແລະ ພວກເຮົາເປັນດັ່ງຕັກແຕນບໍ? ໃນສະໄໝນີ້, ພວກເຮົາກຳລັງຢູ່ໃນທາງແຍກດັ່ງກ່າວ, ພວກເຮົາກຳລັງດຳລົງຊີວິດຢູ່ໃນສະຖານະການດຽວກັນກັບພວກເຂົາ. ຖ້າບໍ່ມີຄວາມຫວັງອັນແຮງກ້າສຳລັບອານາຈັກສະຫວັນ, ພວກເຮົາກໍອາດຈະຄິດວ່າ ຂ້ອຍຢາກເຮັດແບບນັ້ນຄືດັ່ງຄົນອື່ນໆໃນໂລກນີ້ ໂດຍທີ່ບໍ່ໄດ້ກະກຽມຄວາມເຊື່ອເລີຍ. ພຽງແຕ່ເບິ່ງບັນຫາຕ່າງໆທີ່ເຫັນໄດ້ຊັດເຈນຂອງໂລກນີ້ເທົ່ານັ້ນ. ສົ່ງຜົນໃຫ້ເກີດສະຖານະການທີ່ພວກເຮົາຕ້ອງປະເຊີນກັບການຫຼໍ່ລວງຫຼາຍຢ່າງຢ່າງຫຼີກລ່ຽງບໍ່ໄດ້. ຈົດເຊັ່ນບັນຊີບົດທີ 14 ຂໍ້ທີ 6. ແຕ່ໂຢຊວຍລູກຊາຍຂອງນູນ ແລະ ກາເລັບລູກຊາຍຂອງເຢຟຸນເນ ສອງຄົນໃນຈຳນວນພວກນັກສືບສອດແນມ ໄດ້ຈີກເສື້ອຂອງຕົນດ້ວຍຄວາມເສຍໃຈ ແລະ ເວົ້າຕໍ່ປະຊາຊົນວ່າ, ດິນແດນເຊິ່ງພວກຂ້າພະເຈົ້າໄດ້ໄປສຳຫຼວດເບິ່ງນັ້ນ ເປັນດິນແດນທີ່ດີເລີດ. ຖ້າພະຜູ້ເປັນເຈົ້າຫາກພໍໃຈນຳພວກເຮົາ, ພະອົງກໍຈະນຳພາພວກເຮົາໄປທີ່ນັ້ນ ແລະ ມອບດິນແດນທີ່ອຸດົມ ແລະ ຮັ່ງມີໃຫ້ແກ່ພວກເຮົາ. ຢ່າກະບົດຕໍ່ສູ້ພະຜູ້ເປັນເຈົ້າເລີຍ ແລະ ຢ່າສູ້ຢ້ານປະຊາຊົນທີ່ອາໄສຢູ່ທີ່ນັ້ນ, ພວກເຂົາຈະຊະນະພວກເຂົາຢ່າງງ່າຍດາຍ. ພະຜູ້ເປັນເຈົ້າສະຖິດຢູ່ນຳພວກເຂົາ ແລະ ເຮັດໃຫ້ບັນດາພະທີ່ປົກປັກຮັກສາພວກເຂົາພ່າຍແພ້ແລ້ວ, ສະນັ້ນຢ່າສູ້ຢ້ານເລີຍ. ນີ້ແມ່ນສຽງໂຫ່ຮ້ອງຂອງໂຢຊວຍ. ພວກເຮົາຈະຊະນະພວກເຂົາຢ່າງງ່າຍດາຍ. ຖ້າພະຜູ້ເປັນເຈົ້າຫາກພໍໃຈນຳພວກເຮົາ, ພະອົງກໍຈະນຳພາພວກເຮົາໄປທີ່ນັ້ນ ແລະ ມອບດິນແດນທີ່ອຸດົມ ແລະ ຮັ່ງມີໃຫ້ແກ່ພວກເຮົາ. ດັ່ງເຊັ່ນນີ້, ພວກເຂົາຈຶ່ງໂຫ່ຮ້ອງຂຶ້ນວ່າ ບໍ່ວ່າສັດຕູຈະໃຫຍ່ໂຕ ແລະ ມີກຳລັງພຽງໃດ, ບໍ່ວ່າປ້ອມປ້ອງກັນຂອງພວກເຂົາຈະເບິ່ງວ່າແຂງແກ່ນພຽງໃດກໍຕາມ, ແຕ່ພະເຈົ້າໄດ້ຊົງສັນຍາວ່າຈະມອບດິນແດນນັ້ນໃຫ້ແກ່ຊາວອິດສະຣາເອນ, ບໍ່ວ່າດ້ວຍວິທີໃດກໍຕາມ. ພວກເຂົາມີຄວາມເຊື່ອຢ່າງແທ້ຈິງໃນພະສັນຍາທີ່ພະເຈົ້າຊົງປະທານໃຫ້ແກ່ມະນຸດຊາດ ແລະ ພຽງແຕ່ສອງຄົນນີ້ເທົ່ານັ້ນທີ່ໄດ້ເຂົ້າໄປໃນດິນແດນການາອານ. ໃນທ່າມກາງຜູ້ຊາຍ 600,000 ຄົນທີ່ມີອາຍຸ 20 ປີຂຶ້ນໄປທີ່ອອກມາຈາກປະເທດເອຢິບ, ມີພຽງແຕ່ສອງຄົນເທົ່ານັ້ນທີ່ເຂົ້າໄປໃນດິນແດນການາອານ, ເຊິ່ງເປັນດິນແດນທີ່ອຸດົມສົມບູນ ແລະ ຮັ່ງມີ. ດັ່ງນັ້ນ, ພວກເຮົາຈຶ່ງສາມາດເຂົ້າໃຈໄດ້ວ່າ ພະເຈົ້າໄດ້ຊົງສ້າງປະຫວັດສາດນີ້ເມື່ອ 3500 ປີກ່ອນ ເພື່ອປຸກພວກເຮົາໃຫ້ມີຄວາມເຊື່ອທີ່ວ່າ ພຽງແຕ່ຜູ້ທີ່ມີຄວາມຫວັງຢ່າງແທ້ຈິງໃນອານາຈັກສະຫວັນໃນປັດຈຸບັນນີ້ເທົ່ານັ້ນ ທີ່ສາມາດເຂົ້າສູ່ອານາຈັກສະຫວັນທີ່ນິລັນ, ເຊິ່ງພະເຈົ້າໄດ້ຊົງສັນຍາ ແລະ ກະກຽມໄວ້, ບໍ່ແມ່ນບໍ? 3500년 전 역사를 만드신 것 아니겠습니까? ໃນຂະນະທີ່ໃຊ້ຊີວິດຢູ່ໃນໂລກນີ້, ພວກເຮົາຖືກອ້ອມຮອບດ້ວຍສະຖານທີ່ທີ່ໜ້າຕື່ນຕາຕື່ນໃຈ, ສະຖານທີ່ທີ່ໜ້າດຶງດູດໃຈ ແລະ ວິຖີຊີວິດທີ່ໜ້າດຶງດູດໃຈຂອງຜູ້ຄົນຢ່າງຫຼວງຫຼາຍຢູ່ສະເໝີ. ສິ່ງເຫຼົ່ານີ້ອາດຈະກະຕຸ້ນຄວາມຢາກຮູ້ຢາກເຫັນຂອງພວກເຮົາ, ກະຕຸ້ນຄວາມອິດສາ ແລະ ປຸກຄວາມປາດຖະໜາທີ່ຈະມີສິ່ງທີ່ຄົນອື່ນໆມັກ. ຢ່າງໃດກໍຕາມ, ເປົ້າໝາຍທີ່ຍິ່ງໃຫຍ່ທີ່ສຸດຂອງພວກເຮົາຄວນຈະຢູ່ໃສ? ທາງທີ່ພວກເຮົາກຳລັງເດີນໄປໃນຕອນນີ້ ແມ່ນນຳໄປສູ່ການາອານຝ່າຍຈິດວິນຍານ. ພວກເຮົາກຳລັງເດີນທາງໄປສູ່ອານາຈັກສະຫວັນທີ່ນິລັນ ບໍ່ແມ່ນບໍ? ຊາຕານກຳລັງແຜ່ກະຈາຍ ແລະ ສັ່ນຄອນຈິດໃຈຂອງພວກເຮົາດ້ວຍສິ່ງຂອງຫຼາຍສິບພັນຢ່າງຢູ່ອ້ອມຮອບພວກເຮົາ. ບັນດາທ່ານ, ພວກເຮົາຕ້ອງຕື່ນຕົວຢູ່ສະເໝີໃນຊ່ວງເວລາດັ່ງເຊັ່ນນີ້. ແທນທີ່ຈະຄິດວ່ານີ້ບໍ່ແມ່ນເລື່ອງໃຫຍ່, ຄົນອື່ນກໍເຮັດຄືກັນ ບໍ່ແມ່ນບໍ? ພວກເຮົາຄວນເຊື່ອຢ່າງໜັກແໜ້ນວ່າຊີວິດຂອງພວກເຮົາແຕກຕ່າງຈາກຄົນອື່ນຢ່າງຊັດເຈນ. ພວກເຮົາຄວນກາຍເປັນຜູ້ທີ່ສາມາດເຂົ້າຮ່ວມໃນສຽງໂຫ່ຮ້ອງທີ່ໂຢຊວຍໄດ້ຮ້ອງໃນເວລານັ້ນ. ພວກເຮົາຈະຊະນະພວກເຂົາຢ່າງງ່າຍດາຍ. ນັ້ນບໍ່ແມ່ນຍ້ອນວ່າໂຢຊວຍມີຄວາມກ້າຫານ ແລະ ເກັ່ງຫຼາຍໃນການແລ່ນ ແລະ ການລະດົມກອງທັບຈຶ່ງເຮັດໃຫ້ລາວໂຫ່ຮ້ອງຂຶ້ນເຊັ່ນນີ້. ແຕ່ລາວໝັ້ນໃຈວ່າເຖິງແມ່ນວ່າລາວຈະມີຂໍ້ບົກຜ່ອງ ແລະ ຄວາມບໍ່ພຽງພໍ, ແຕ່ດິນແດນການາອານທີ່ອຸດົມສົມບູນ ແລະ ຮັ່ງມີຈະກາຍເປັນຂອງຊາວອິດສະຣາເອນຢ່າງແນ່ນອນ. ເພາະພະເຈົ້າໄດ້ຊົງສັນຍາວ່າຈະມອບດິນແດນນັ້ນໃຫ້ພວກເຂົາ. ອານາຈັກສະຫວັນທີ່ນິລັນກໍເຊັ່ນກັນ. ເມື່ອພວກເຮົາມີຄວາມເຊື່ອຢ່າງສົມບູນໃນອານາຈັກສະຫວັນ ແລະ ເຊື່ອໝັ້ນໃນພະສັນຍາຂອງພະເຈົ້າ, ພວກເຮົາກໍຈະສາມາດເອົາຊະນະການລໍ້ລວງ ແລະ ການທົດລອງຕ່າງໆຂອງໂລກໄດ້. ຖ້າບໍ່ດັ່ງນັ້ນ, ພວກເຮົາກໍມີຄວາມສ່ຽງຕໍ່ການກະທຳຄວາມໂງ່ຈ້າ ແລະ ຄວາມເສຍໃຈຂອງການຫຼຽວເບິ່ງໂລກໃນລັກສະນະນີ້, ໂດຍຄິດວ່າຄົນນັ້ນດຳລົງຊີວິດແບບນັ້ນ ແລະ ຄົນນີ້ດຳລົງຊີວິດແບບນີ້. ໃນຕອນທຳອິດ, ເລື່ອງຂອງອານາຈັກສະຫວັນໄດ້ຮັບຄວາມສຳຄັນເປັນອັນດັບໜຶ່ງ. ຈາກນັ້ນມັນກໍຄ່ອຍໆກາຍເປັນສິ່ງທີ່ສຳຄັນອັນດັບສອງ ແລະ ຈາກນັ້ນເປັນອັນດັບສາມ ໂດຍຄວາມສຳຄັນຂອງມັນຈະຄ່ອຍໆຫຼຸດລົງ. ນີ້ແມ່ນການທີ່ຊາວອິດສະຣາເອນໄດ້ເລີ່ມກົ້ມຂາບໄຫວ້ຮູບເຄົາລົບງົວຄຳ ແລະ ຖືກຍິງຊາວໂມອາບລໍ້ລວງ. ພວກເຮົາຕ້ອງເຂົ້າໃຈວ່າເປັນຫຍັງພະເຈົ້າຈຶ່ງຊົງບັນທຶກປະຫວັດສາດທີ່ໜ້າເສຍໃຈຢ່າງແທ້ຈິງນີ້ໄວ້ຢ່າງຊັດເຈນໃນພະຄຳພີ. ໃນສະໄໝນີ້, ຖ້າບໍ່ມີຄວາມເຊື່ອ ແລະ ຄວາມໄວ້ວາງໃຈຢ່າງແທ້ຈິງໃນພະສັນຍາຂອງພະເຈົ້າເໝືອນດັ່ງໂຢຊວຍ ແລະ ກາເລັບໃນການເດີນທາງໄປສູ່ການາອານແຫ່ງສະຫວັນ, ພວກເຮົາທຸກຄົນກໍຈະຖືກທຳລາຍດ້ວຍເຫດຜົນຕ່າງໆ ເຊັ່ນດຽວກັບພວກເຂົາໃນລະຫວ່າງການເດີນທາງ 40 ປີ. ອານາຈັກສະຫວັນທີ່ນິລັນກຳລັງຫຍັບເຂົ້າມາໃກ້ພວກເຮົາ. ທີ່ໂຢຊວຍເວົ້າວ່າພວກເຮົາຈະຊະນະພວກເຂົາຢ່າງງ່າຍດາຍ, ບໍ່ແມ່ນຍ້ອນໂຢຊວຍດູຖູກຄົນເຫຼົ່ານັ້ນ, ແຕ່ເພາະພະສັນຍາຂອງພະເຈົ້າໄດ້ຖືກຝັງເລິກຢູ່ໃນຈິດໃຈຂອງໂຢຊວຍ. ໂຢຊວຍເຊື່ອຢ່າງແທ້ຈິງວ່າບໍ່ວ່າສັດຕູຂອງລາວຈະໃຫຍ່ຫຼືນ້ອຍ, ລາວກໍຈະເອົາຊະນະດິນແດນນັ້ນໄດ້ຢ່າງແນ່ນອນ, ເພາະບ່ອນນັ້ນເປັນບ່ອນທີ່ພະເຈົ້າໄດ້ຊົງສັນຍາໄວ້. ດ້ວຍເຫດນັ້ນ, ລາວຈຶ່ງສາມາດເຂົ້າໄປໃນເມືອງເຢຣິໂກ ແລະ ການເອົາຊະນະການາອານກໍດຳເນີນໄປຢ່າງລາບລື່ນຕາມພະປະສົງຂອງພະເຈົ້າ. ໃນມື້ນີ້, ຂໍໃຫ້ມາປຸກຈິດວິນຍານພາຍໃນຕົວຂອງພວກເຮົາໃຫ້ຕື່ນຂຶ້ນໂດຍຜ່ານເທດສະໜາໃນຫົວຂໍ້ສຽງຮູ້ຮ້ອງຂອງໂຢຊວຍ. ບໍ່ແມ່ນພຽງແຕ່ 40 ປີ, ແຕ່ແມ່ນກະທັ່ງ 400 ປີຜ່ານໄປ, ຄວາມເຊື່ອຂອງພວກເຮົາກໍຈະຍັງຄົງບໍ່ປ່ຽນແປງ. ໃນທີ່ນີ້ພະເຈົ້າຍັງໄດ້ຊົງບັນທຶກເລື່ອງລາວຂອງກາເລັບໄວ້ໃນພະຄຳພີຢ່າງມີພະຄຸນ. ນັ້ນແມ່ນຫຼັງຈາກການເດີນທາງໃນຖິ່ນແຫ້ງແລ້ງກັນດານ 40 ປີ ແລະ ການຍຶດຄອງການາອານ, ເຊິ່ງປະມານ 45 ປີຫຼັງຈາກທີ່ລາວໄດ້ສຳຫຼວດດິນແດນນັ້ນເທື່ອທຳອິດ. ເມື່ອລາວມີອາຍຸ 40 ປີ ລາວໄດ້ຖືກເອີ້ນໃຫ້ໄປສຳຫຼວດດິນແດນການາອານ. ເຖິງແມ່ນວ່າລາວມີອາຍຸ 85 ປີແລ້ວ, ແຕ່ຄວາມເຊື່ອຂອງລາວໃນພະເຈົ້າ ແລະ ໃນພະສັນຍາຂອງພະອົງບໍ່ໄດ້ປ່ຽນແປງເລີຍ. ດ້ວຍເຫດນີ້, ເມື່ອເຖິງເວລາແບ່ງປັນດິນແດນໃຫ້ແກ່ຊາວອິດສະຣາເອນ, ລາວຈຶ່ງຂໍເອົາເຂດພູສູງທີ່ຫຍຸ້ງຍາກທີ່ສຸດໃຫ້ແກ່ຕົນເອງ. ຊາວອານັກໄດ້ຢູ່ໃນຂົງເຂດນັ້ນ, ຊາວອານັກເປັນເຊື້ອສາຍຂອງຄົນຮູບຮ່າງໃຫຍ່. ມັນເປັນບ່ອນອາໄສຢູ່ຂອງຊົນເຜົ່າທີ່ຂຶ້ນຊື່ໃນເລື່ອງຮູບຮ່າງໃຫຍ່ສູງ ແລະ ຄວາມແຂງແຮງທີ່ໜ້າເກງຂາມ. ແຕ່ຊາຍອາຍຸ 85 ປີຄົນນີ້ໄດ້ກ່າວວ່າ, ບັດນີ້ຂໍມອບດິນແດນພູນີ້ໃຫ້ຂ້ອຍ, ຂ້ອຍຈະຂັບໄລ່ພວກເຂົາອອກໄປ. ຄົນອື່ນໆໄດ້ເລີ່ມນິ່ງນອນໃຈ ແລະ ຊັກຊ້າໃນວຽກງານທີ່ຈະຍຶດຄອງ, ເຊິ່ງເປັນເຫດໃຫ້ໂຢຊວຍທຸກໃຈ ແລະ ໃຈຮ້າຍ. ດັ່ງນັ້ນ, ລາວຈຶ່ງກະຕຸ້ນພວກເຂົາວ່າ, ພວກເຈົ້າຈະລໍຖ້າຢູ່ອີກດົນປານໃດ ຈຶ່ງຈະເຂົ້າໄປຍຶດຄອງດິນແດນທີ່ພະຜູ້ເປັນເຈົ້າອົງເປັນພະເຈົ້າຂອງປູ່ຍ່າຕາຍາຍຂອງພວກເຈົ້າໄດ້ມອບໃຫ້? ເລື່ອງນີ້ໄດ້ບັນທຶກໄວ້ໃນໂຢຊວຍບົດທີ 18 ບໍ່ແມ່ນບໍ? ໃນສະໄໝນີ້ກໍເຊັ່ນກັນ, ພວກເຮົາຕ້ອງມີຄວາມເຊື່ອເໝືອນດັ່ງກາເລັບ ແລະ ໂຢຊວຍ. ດັ່ງທີ່ພະເຈົ້າໄດ້ຊົງສັນຍາກັບພວກເຂົາເຖິງດິນແດນການາອານ, ພະອົງກໍໄດ້ຊົງສັນຍາກັບພວກເຮົາເຖິງການາອານຝ່າຍຈິດວິນຍານ ຄືອານາຈັກແຫ່ງສະຫວັນ. ເພື່ອໃຫ້ໄດ້ຮັບສະຖານທີ່ທີ່ພະເຈົ້າໄດ້ຊົງສັນຍາໄວ້, ກາເລັບໄດ້ພະຍາຍາມຢ່າງບໍ່ຮູ້ຈັກອິດເມື່ອຍ ເຖິງແມ່ນວ່າຈະມີອາຍຸ 85 ປີແລ້ວ, ໂດຍກ້າວເຂົ້າໄປຢ່າງກ້າຫານໃນເຂດທີ່ຄົນອື່ນຢ້ານກົວຈົນບໍ່ກ້າເຂົ້າໄປ, ໂດຍກ່າວວ່ານັ້ນເປັນດິນແດນແຫ່ງພະສັນຍາ. ເຖິງແມ່ນວ່າຜູ້ທີ່ອາໄສຢູ່ນີ້ຈະເປັນຊົນເຜົ່າທີ່ໃຫຍ່ກວ່າໂກລີອາດ, ບໍ່ແມ່ນພຽງແຕ່ຊາວອານັກເທົ່ານັ້ນ, ລາວກໍຈະຂັບໄລ່ພວກເຂົາອອກໄປທັງໝົດຢ່າງແນ່ນອນ. ຂໍໃຫ້ມາພິຈາລະນາເບິ່ງປະຫວັດສາດຂອງກາເລັບທີ່ດຳເນີນການດ້ວຍຄວາມເຊື່ອໝັ້ນວ່ານັ້ນເປັນສະຖານທີ່ທີ່ພະເຈົ້າໄດ້ຊົງສັນຍາໄວ້. ພະເຈົ້າຊົງສັງເກດວ່າຈິດໃຈແຫ່ງຄວາມເຊື່ອຂອງກາເລັບບໍ່ສາມາດເອົາໄປປຽບທຽບກັບຄົນອື່ນໄດ້. ດັ່ງນັ້ນ, ພະເຈົ້າຈຶ່ງຊົງໃຫ້ຄຳຍ້ອງຍໍແກ່ໂຢຊວຍ ແລະ ກາເລັບເປັນພິເສດ ແລະ ຊົງປະທານສິດທິພິເສດໃຫ້ສະເພາະພວກເຂົາເທົ່ານັ້ນທີ່ຈະເຂົ້າໄປໃນດິນແດນການາອານໄດ້. ໃນຈົດເຊັນບັນຊີບົດທີ 14 ໄດ້ມີບັນທຶກໄວ້ວ່າ, ພວກເຂົາຈະຊະນະພວກເຂົາຢ່າງງ່າຍດາຍ. ນີ້ແມ່ນຂໍ້ທີ 9. ພະຜູ້ເປັນເຈົ້າສະຖິດຢູ່ນຳພວກເຂົາ ແລະ ເຮັດໃຫ້ບັນດາພະທີ່ປົກປັກຮັກສາພວກເຂົາພ່າຍແພ້ແລ້ວ, ສະນັ້ນຢ່າສູ່ຢ້ານເລີຍ. ນີ້ແມ່ນສຽງໂຫ່ຮ້ອງຂອງໂຢຊວຍ. ຊາຍສອງຄົນນີ້ໄດ້ກາຍເປັນແບບຢ່າງຂອງຜູ້ທີ່ສາມາດເຂົ້າໄປໃນດິນແດນການາອານໄດ້. ຂໍໃຫ້ເຮົາມາເບິ່ງວ່າພະເຈົ້າໄດ້ຊົງປະເມີນກາເລັບຢ່າງໃດ. ຈົດເຊັນບັນຊີບົດທີ 14 ຂໍ້ທີ 20 ພະຜູ້ເປັນເຈົ້າໄດ້ຕອບວ່າ, ເຮົາຈະຍົກໂທດໃຫ້ພວກເຂົາຕາມທີ່ເຈົ້າໄດ້ຂໍຮ້ອງມາ. ແຕ່ເຮົາສັນຍາວ່າ ເຮົາມີຊີວິດຢູ່ຢ່າງແນ່ນອນທົ່ວແຜ່ນດິນໂລກສັນໃດ, ບໍ່ມີໃຜຈັກຄົນໃນຈຳນວນຄົນເຫຼົ່ານີ້ຈະມີຊີວິດຈົນໄດ້ເຂົ້າໄປໃນດິນແດນການາອານສັນນັ້ນ. ພວກເຂົາໄດ້ເຫັນແສງສຸກໃສແຫ່ງສະຫງ່າລາສີຂອງພະຜູ້ເປັນເຈົ້າ ແລະ ການອັດສະຈັນຕ່າງໆທີ່ເຮົາໄດ້ກະທຳຢູ່ໃນເອຢິບ ແລະ ໃນຖິ່ນແຫ້ງແລ້ງກັນດານ, ແຕ່ແລ້ວພວກເຂົາກັບໄດ້ລອງເບິ່ງຄວາມອົດກັ້ນຂອງເຮົາເທື່ອແລ້ວເທື່ອເລົ່າ ແລະ ໄດ້ປະຕິເສດທີ່ຈະເຊື່ອຟັງເຮົາ. ພວກເຂົາຈະບໍ່ໄດ້ເຂົ້າໄປໃນດິນແດນ ເຊິ່ງເຮົາໄດ້ສັນຍາໄວ້ກັບບັນພະບຸລຸດຂອງພວກເຂົານັ້ນຈັກເທື່ອ. ພວກທີ່ປະຕິເສດເຮົານັ້ນ ຈະບໍ່ມີຈັກຄົນໜຶ່ງຄົນດຽວທີ່ໄດ້ເຂົ້າໄປໃນທີ່ນັ້ນ. ແຕ່ຍ້ອນກາເລັບຂ້າໃຊ້ຂອງເຮົາມີ, ລາວມີຫຍັງແດ່, ຈິດໃຈແຕກຕ່າງຈາກຄົນເຫຼົ່ານີ້. ພະເຈົ້າໄດ້ຊົງກ່າວວ່າຄວາມເຊື່ອຂອງລາວແຕກຕ່າງຈາກຄວາມເຊື່ອຂອງຜູ້ທີ່ລົ້ມລົງກາງທາງ. ໃນພະຄຳພີພາສາໄທ ກ່າວວ່າລາວມີຈິດໃຈທີ່ແຕກຕ່າງ, ສະແດງໃຫ້ເຫັນວ່າແນວຄວາມຄິດຂອງລາວແມ່ນແຕກຕ່າງ. ພະເຈົ້າໄດ້ຊົງສັງເກດເຫັນວ່າຈິດໃຈແຫ່ງຄວາມເຊື່ອຂອງລາວແຕກຕ່າງຈາກຂອງຜູ້ທີ່ລົ້ມລົງ, ກາຍເປັນຄົນເສື່ອມຊາມ ແລະ ຫຼຸດອອກໄປ. ແຕ່ຍ້ອນກາເລັບຂ້າໃຊ້ຂອງເຮົາມີຈິດໃຈແຕກຕ່າງຈາກຄົນເຫຼົ່ານີ້ ແລະ ລາວສັດຊື່ຕໍ່ເຮົາ, ເຮົາຈະນຳພາລາວເຂົ້າໄປໃນດິນແດນທີ່ລາວໄດ້ໄປສຳຫຼວດ ແລະ ເຊື້ອສາຍຂອງລາວຈະໄດ້ເປັນກຳມະສິດດິນແດນ. ບັນດາທ່ານ, ໂຢຊວຍ ແລະ ກາເລັບໄດ້ເຂົ້າໄປໃນດິນແດນການາອານທີ່ອຸດົມສົມບູນ ແລະ ຮັ່ງມີ. ພວກເຮົາບໍ່ຄວນເບິ່ງສິ່ງນີ້ເປັນພຽງແຕ່ເຫດການປະຫວັດສາດເມື່ອ 3500 ປີກ່ອນເທົ່ານັ້ນ. ກົງກັນຂ້າມ, ເພື່ອເຂົ້າສູ່ອານາຈັກສະຫວັນທີ່ນິລັນຢ່າງແທ້ຈິງ, ເຊິ່ງເປັນດິນແດນແຫ່ງພະສັນຍາທີ່ພະເຈົ້າໄດ້ຊົງຮັບປະກັນແກ່ພວກເຮົານັ້ນ, ພວກເຮົາຕ້ອງມີຄວາມເຊື່ອຢ່າງແທ້ຈິງໃນພະສັນຍາຂອງພະເຈົ້າເໝືອນດັ່ງໂຢຊວຍ ແລະ ກາເລັບ. ຈະເປັນແນວໃດຖ້າພວກເຮົາບໍ່ມີຄວາມເຊື່ອແບບນັ້ນ? ພວກເຮົາຈະເວົ້າວ່າຜູ້ຄົນໃນໂລກດຳລົງຊີວິດແບບນີ້ ແລະ ຄົນນັ້ນມີຊີວິດແບບນັ້ນ. ເມື່ອພວກທ່ານສັງເກດເບິ່ງຊີວິດຂອງຜູ້ຄົນໃນໂລກນີ້ຄືເມືອງລີ້ໄພ, ກໍຈະພົບວ່າທຸກໆຄົນລ້ວນແລ້ວແຕ່ມີຄວາມເຈັບປວດ. ແຕ່ພາຍນອກໄດ້ຖືກປອມແປງຢ່າງງົດງາມ. ຊີວິດຂອງຄົນສ່ວນໃຫຍ່ແມ່ນເບິ່ງເຫັນໄດ້ວ່າເປັນເຊັ່ນນີ້. ດັ່ງນັ້ນ, ພະເຈົ້າຈຶ່ງເບິ່ງຊີວິດຂອງມະນຸດທັງໝົດໃນໂລກນີ້ດ້ວຍຄວາມເມດຕາສົງສານຫຼາຍຍິ່ງຂຶ້ນ. ພະອົງຈຶ່ງໄດ້ຊົງຈັດຕຽມ ແລະ ສ້າງໂລກທີ່ຈະບໍ່ມີຄວາມຕາຍ, ຄວາມໂສກເສົ້າ ຫຼື ຄວາມເສຍໃຈອີກຕໍ່ໄປ, ມີແຕ່ຄວາມສຸກທີ່ເຕັມລົ້ນໃນທຸກໆມື້, ບໍ່ແມ່ນບໍ? ເໝືອນດັ່ງທີ່ພະອົງໄດ້ຊົງຈັດຕຽມດິນແດນການາອານທີ່ອຸດົມສົມບູນ ແລະ ຮັ່ງມີໃຫ້ແກ່ຊາວອິດສະຣາເອນ, ດຽວນີ້ພະອົງກໍໄດ້ຊົງຈັດຕຽມອານາຈັກສະຫວັນໃຫ້ແກ່ພວກເຮົາ. ຂໍໃຫ້ພວກເຮົາມາເບິ່ງໃນປຶ້ມຈົດເຊັນບັນຊີ ບົດທີ 14 ຂໍ້ທີ 30. ຂໍໃຫ້ເຮົາມາພິຈາລະນາເບິ່ງຢ່າງຮອບຄອບເທື່ອລະຢ່າງວ່າເປັນຫຍັງພະເຈົ້າຈຶ່ງຊົງເລືອກໂຢຊວຍ ແລະ ກາເລັບໃຫ້ເປັນຜູ້ທີ່ເຂົ້າສູ່ດິນແດນການາອານໄດ້. ດ້ວຍວິທີນີ້, ພວກເຮົາທຸກຄົນຈຶ່ງສາມາດກາຍເປັນຜູ້ທີ່ເຂົ້າມາຫາພະເຈົ້າດ້ວຍຄວາມເຊື່ອ ແລະ ຄວາມຫວັງເຊັ່ນນີ້ໄດ້. ບົດທີ 14 ຂໍ້ທີ 30. ເຮົາໄດ້ສັນຍາວ່າຈະໃຫ້ພວກເຈົ້າຢູ່ທີ່ນັ້ນ, ແຕ່ໃນພວກເຈົ້າຈະບໍ່ມີໃຜໄດ້ຢູ່ນອກຈາກກາເລັບ ແລະ ໂຢຊວຍ. ເມື່ອພິຈາລະນາເບິ່ງສິ່ງທີ່ໂຢຊວຍ ແລະ ກາເລັບເຮັດໄດ້ດີນັ້ນ, ກໍເປັນທີ່ຊັດເຈນວ່າພວກເຂົາບໍ່ເຄີຍປະຖິ້ມຄວາມຫວັງໃນການາອານແມ່ນແຕ່ຊົ່ວຂະນະດຽວ. ແລະ ພວກເຂົາມີຄວາມເຊື່ອໝັ້ນໃນພະສັນຍາຂອງພະເຈົ້າຢ່າງແທ້ຈິງ. ພວກເຂົາມີຄວາມຫວັງໃນການາອານຢູ່ສະເໝີ. ໂດຍການເອົາອະນາຄົດທັງໝົດມາເດີມພັນກັບສິ່ງນີ້, ໃນທີ່ສຸດພວກເຂົາກໍຢູ່ໃນຖານະທີ່ສາມາດສຳເລັດໜ້າທີ່ໃນການຍຶດຄອງການາອານໄດ້ຢ່າງສົມບູນ. ຂໍໃຫ້ເຮົາຍ້າຍໄປເບິ່ງໃນປຶ້ມໂຢຊວຍບົດທີ 18. ໂຢຊວຍບົດທີ 18 ຂໍ້ທີ 3. ດັ່ງນັ້ນ ໂຢຊວຍຈຶ່ງໄດ້ຖາມປະຊາຊົນອິດສະຣາເອນວ່າ, ພວກເຈົ້າຈະລໍຖ້າຢູ່ອີກດົນປານໃດ ຈຶ່ງຈະເຂົ້າໄປຍຶດຄອງດິນແດນທີ່ພະຜູ້ເປັນເຈົ້າອົງເປັນພະເຈົ້າຂອງປູ່ຍ່າຕາຍາຍຂອງພວກເຈົ້າໄດ້ມອບໃຫ້? ໃນທີ່ນີ້, ຄຳເວົ້າທີ່ວ່າ ພວກເຈົ້າຈະລໍຖ້າຢູ່ອີກດົນປານໃດ ຈຶ່ງຈະເຂົ້າໄປຍຶດຄອງດິນແດນ ໝາຍເຖິງການເອົາຊະນະດິນແດນນັ້ນ. ພະເຈົ້າໄດ້ຊົງສັນຍາແລ້ວວ່າຈະມອບດິນແດນການາອານທັງໝົດໃຫ້ແກ່ຊາວອິດສະຣາເອນ, ບໍ່ແມ່ນບໍ? ເນື່ອງຈາກວ່ານັ້ນເປັນດິນແດນທີ່ພະເຈົ້າໄດ້ຊົງສັນຍາໄວ້ແລ້ວ, ສ່ວນໜຶ່ງຂອງພາລະກິດຂອງພວກເຂົາແມ່ນເຂົ້າໄປຍຶດຄອງມັນ. ຢ່າງໃດກໍຕາມ, ເຈັດຊົນເຜົ່າໄດ້ລັງເລໃຈ ແລະ ພໍໃຈກັບສະພາບຄວາມເປັນຈິງໃນປັດຈຸບັນຂອງພວກເຂົາ. ພວກເຂົາຈຶ່ງລັງເລໃຈທີ່ຈະເຄື່ອນຍ້າຍ. ໂຢຊວຍຮູ້ສຶກອຶດອັ້ນຕັນໃຈຍ້ອນວ່າພວກເຂົາໄດ້ຊັກຊ້າໃນການຍຶດຄອງດິນແດນນັ້ນ, ເຖິງແມ່ນວ່າພະເຈົ້າໄດ້ຊົງສັນຍາໄວ້ແລ້ວວ່າຈະມອບດິນແດນທັງໝົດນັ້ນແກ່ພວກເຂົາ. ເພາະສະນັ້ນ, ລາວຈຶ່ງເວົ້າວ່າ, ພວກເຈົ້າຈະລໍຖ້າຢູ່ອີກດົນປານໃດ ຈຶ່ງຈະເຂົ້າໄປຍຶດຄອງດິນແດນນັ້ນ? ແຕ່ກົງກັນຂ້າມ, ກາເລັບບໍ່ຄືກັບພວກເຂົາ. ເປັນຫຍັງພະເຈົ້າຈຶ່ງອະນຸຍາດໃຫ້ໂຢຊວຍ ແລະ ກາເລັບເຂົ້າໄປໃນດິນແດນການາອານທີ່ອຸດົມສົມບູນ ແລະ ຮັ່ງມີ? ຂໍໃຫ້ເບິ່ງໃນໂຢຊວຍບົດທີ 14 ຂໍ້ທີ 6. 6절의 말씀 함께 보겠습니다. ມື້ໜຶ່ງມີບາງຄົນຈາກເຜົ່າຢູດາໄດ້ມາຫາໂຢຊວຍທີ່ເມືອງກິນການ. ກາເລັບລູກຊາຍຂອງເຢຟຸນເນຊາວກິນິດແມ່ນຜູ້ໜຶ່ງໃນຈຳນວນພວກນີ້. ລາວໄດ້ກ່າວແກ່ໂຢຊວຍວ່າ, ທ່ານກໍຮູ້ເຖິງເລື່ອງທີ່ພະຜູ້ເປັນເຈົ້າໄດ້ກ່າວທີ່ກາເດັດບາກເນອາ ເລື່ອງຂອງທ່ານ ແລະ ຂ້າພະເຈົ້າແກ່ໂມເຊຄົນຂອງພະເຈົ້າ. ຄາວທີ່ໂມເຊຜູ້ຮັບໃຊ້ຂອງພະຜູ້ເປັນເຈົ້າໄດ້ໃຊ້ຂ້າພະເຈົ້າຈາກກາເດັດບາກເນອາໄປສຳຫຼວດເບິ່ງດິນແດນນັ້ນ, ຂ້າພະເຈົ້າມີອາຍຸ 40 ປີ. ຂ້າພະເຈົ້າໄດ້ກັບມາລາຍງານຕໍ່ເພິ່ນຕາມຄວາມເປັນຈິງ. ຂໍ້ທີ 8 ແຕ່ຄົນທີ່ໄປນຳຂ້າພະເຈົ້າໄດ້ເຮັດໃຫ້ປະຊາຊົນຢ້ານກົວ. ສ່ວນຂ້າພະເຈົ້າເອງໄດ້ເຊື່ອຟັງຢ່າງຊື່ສັດພະຜູ້ເປັນເຈົ້າອົງເປັນພະເຈົ້າຂອງຂ້າພະເຈົ້າ. ຍ້ອນຂ້າພະເຈົ້າເຮັດຢ່າງນັ້ນ, ໂມເຊຈຶ່ງໄດ້ສັນຍາວ່າ ຂ້າພະເຈົ້າ ແລະ ພວກລູກຫຼານຂອງຂ້າພະເຈົ້າຈະໄດ້ຮັບດິນແດນ ເຊິ່ງຂ້າພະເຈົ້າຍ່າງຢຽບໄປນັ້ນເປັນກຳມະສິດ. ແຕ່ດຽວນີ້ເບິ່ງແມ, ນັບຕັ້ງແຕ່ຄາວທີ່ພະຜູ້ເປັນເຈົ້າໄດ້ກ່າວແກ່ໂມເຊກໍເປັນເວລາ 45 ປີແລ້ວ. ນັ້ນແມ່ນຄາວທີ່ຊາວອິດສະຣາເອນໄດ້ເດີນທາງຜ່ານຖິ່ນແຫ້ງແລ້ງກັນດານ ແລະ ພະຜູ້ເປັນເຈົ້າກໍໄດ້ໃຫ້ຂ້າພະເຈົ້າມີຊີວິດຕະຫຼອດມາຕາມທີ່ພະອົງໄດ້ສັນຍາໄວ້. ເບິ່ງດູ, ດຽວນີ້ຂ້າພະເຈົ້າມີອາຍຸ 85 ປີແລ້ວ ແລະ ຍັງແຂງແຮງຢູ່ດັ່ງຄາວທີ່ໂມເຊໄດ້ໃຊ້ຂ້າພະເຈົ້າອອກໄປນັ້ນ. ຂ້າພະເຈົ້າຍັງມີແຮງພຽງພໍໃນການສູ້ຮົບ ແລະ ໃນວຽກງານອື່ນໆ. ບັດນີ້ຂໍທ່ານຈົ່ງມອບດິນແດນທາງເຂດພູດອຍໃຫ້ຂ້າພະເຈົ້າຊາ, ເພາະພະຜູ້ເປັນເຈົ້າໄດ້ສັນຍາໄວ້ກັບຂ້າພະເຈົ້າໃນມື້ທີ່ຂ້າພະເຈົ້າ ແລະ ຄົນຂອງຂ້າພະເຈົ້າໄດ້ລາຍງານ. ໃນສະໄໝນັ້ນ, ພວກຂ້າພະເຈົ້າໄດ້ບອກທ່ານແລ້ວວ່າ ມີເຊື້ອຊາດຂອງຄົນຮ່າງໃຫຍ່ຊື່ວ່າອານາກິມ ໄດ້ຢູ່ໃນເມືອງທີ່ມີປ້ອມປ້ອງກັນ. ບາງທີພະຜູ້ເປັນເຈົ້າອາດຈະສະຖິດຢູ່ນຳຂ້າພະເຈົ້າ ແລະ ຂ້າພະເຈົ້າຈະຂັບໄລ່ພວກເຂົາອອກໄປຕາມທີ່ພະຜູ້ເປັນເຈົ້າໄດ້ກ່າວໄວ້ນັ້ນ. ເຖິງແມ່ນວ່າກາເລັບມີອາຍຸໄດ້ 85 ປີແລ້ວ, ແຕ່ລາວໄດ້ຂໍດິນແດນຂອງເຮັບໂລນ. ລາວໄດ້ຂໍເອົາຂົງເຂດທີ່ມີຊົນເຜົ່າທີ່ມີອຳນາດຫຼາຍທີ່ສຸດອາໄສຢູ່. ລາວໄດ້ເຊື່ອວ່າພະເຈົ້າຈະຢູ່ກັບລາວຢ່າງແນ່ນອນ, ເພາະດິນແດນນັ້ນເປັນສ່ວນໜຶ່ງຂອງດິນແດນແຫ່ງພະສັນຍາ. ໃນຂະນະທີ່ຄົນອື່ນກຳລັງລັງເລຢູ່, ກາເລັບໃນອາຍຸ 85 ປີນັ້ນ, ຄວາມເຊື່ອບໍ່ໄດ້ຫຼຸດລົງເລີຍ. ໄດ້ເຂົ້າໄປຫາໂຢຊວຍ ແລະ ຂໍໃຫ້ມອບດິນແດນນັ້ນໃຫ້ລາວ ຖ້າພະເຈົ້າຊົງອະນຸຍາດ. ສິ່ງນີ້ເປັນໄປໄດ້ເພາະວ່າລາວເຊື່ອຢ່າງແທ້ຈິງວ່າ ພະເຈົ້າໄດ້ຊົງສັນຍາຕໍ່ຊາວອິດສະຣາເອນແລ້ວເຖິງດິນແດນການາອານທັງໝົດ. ດັ່ງນັ້ນ, ພະເຈົ້າຈະຊົງຊ່ວຍລາວໃຫ້ຂັບໄລ່ກຸ່ມຄົນທີ່ມີອຳນາດຫຼາຍທີ່ສຸດອອກໄປໄດ້. ເມື່ອເບິ່ງເລື່ອງນີ້, ພວກເຮົາສາມາດເຫັນໄດ້ວ່າລາວມີຈິດໃຈແຫ່ງຄວາມເຊື່ອທີ່ແຕກຕ່າງຢ່າງແທ້ຈິງເມື່ອປຽບທຽບກັບຄົນອື່ນ. ກາເລັບມີສ່ວນຮ່ວມໃນວຽກງານການຍຶດຄອງດິນແດນນັ້ນຢູ່ສະເໝີດ້ວຍຄວາມເຊື່ອທີ່ວ່າ ແມ່ນແຕ່ເດັກນ້ອຍກໍສາມາດຍຶດຄອງໄດ້, ເພາະວ່ານັ້ນເປັນດິນແດນທີ່ພະເຈົ້າໄດ້ຊົງສັນຍາໄວ້. ກົງກັນຂ້າມ, ຊາວອິດສະຣາເອນຄົນອື່ນໆມັກຈະລັງເລໃຈທີ່ຈະຍຶດຄອງມັນ. ເນື່ອງຈາກຮູ້ສຶກຢ້ານກົວເພາະຄິດວ່າສັດຕູເບິ່ງຄືແຂງແກ່ນກວ່າພວກເຂົາ. ໂຢຊວຍຄົງຈະຕ້ອງອຶດອັ້ນຕັນໃຈພຽງໃດ. ເຖິງແມ່ນວ່າພວກເຂົາໄດ້ຍຶດຄອງດິນແດນຫຼາຍແຫ່ງຈົນເຖິງມື້ນັ້ນ, ແຕ່ພວກເຂົາກໍໄດ້ລັງເລໃຈ ແລະ ຢ້ານກົວທີ່ຈະກ້າວໄປຂ້າງໜ້າເພື່ອຍຶດເອົາດິນແດນ, ເຊິ່ງເປັນສ່ວນໜຶ່ງຂອງພະສັນຍາຂອງພະເຈົ້າ. ນັ້ນກໍຍ້ອນວ່າພວກເຂົາບໍ່ມີຄວາມເຊື່ອຢ່າງແທ້ຈິງໃນພະສັນຍາຂອງພະເຈົ້າ. ການາອານແຫ່ງສະຫວັນທີ່ນິລັນກຳລັງຫຍັບເຂົ້າມາໃກ້ພວກເຮົາ. ແມ່ນໃຜກັນແທ້ທີ່ສາມາດເຂົ້າສູ່ອານາຈັກສະຫວັນທີ່ນິລັນເຊິ່ງອຸດົມສົມບູນ ແລະ ຮັ່ງມີ? ໂດຍຜ່ານເລື່ອງລາວຂອງໂຢຊວຍ ແລະ ກາເລັບ, ພະເຈົ້າໄດ້ຊົງອະນຸຍາດໃຫ້ພວກເຂົາມີຄວາມເຊື່ອທີ່ຈະເບິ່ງໄປທີ່ພະອົງຢ່າງແທ້ຈິງ, ໄວ້ວາງໃຈໃນພະອົງ ແລະ ບໍ່ເຄີຍສູນເສຍຄວາມເຊື່ອໃນພະສັນຍາທີ່ພະອົງໄດ້ໃຫ້ໄວ້ກັບພວກເຂົາ. ຂໍຢ່າໄດ້ໃຊ້ຊີວິດທີ່ມຸ່ງເນັ້ນໄປທີ່ໂລກນີ້ພຽງຢ່າງດຽວ. ແຕ່ຂ້າພະເຈົ້າຂໍຮ້ອງໃຫ້ທ່ານມີຄວາມເຊື່ອທີ່ຮັບປະກັນຄວາມຊົມຊື່ນທີ່ນິລັນ ແລະ ພະພອນໃນໂລກທີ່ຮຸ່ງເຮືອງບ່ອນທີ່ບໍ່ມີຄວາມຕາຍ ຫຼື ຄວາມໂສກເສົ້າອີກຕໍ່ໄປ. ຂໍໃຫ້ເຮົາມາເບິ່ງໃນປຶ້ມໂຢຊວຍບົດທີ 1. ຂໍໃຫ້ເບິ່ງຂໍ້ທີ 1 ເຖິງ 9. ຫຼັງຈາກໂມເຊຜູ້ຮັບໃຊ້ຂອງພະຜູ້ເປັນເຈົ້າໄດ້ຕາຍໄປແລ້ວ, ພະຜູ້ເປັນເຈົ້າໄດ້ສັ່ງໂຢຊວຍລູກຊາຍຂອງນູນຜູ້ຊ່ວຍວຽກຂອງໂມເຊວ່າ, ໂມເຊຜູ້ຮັບໃຊ້ຂອງເຮົາກໍຕາຍໄປແລ້ວ. ບັດນີ້ເຈົ້າກັບປະຊາຊົນອິດສະຣາເອນທຸກຄົນ ຈົ່ງຕຽມຕົວໃຫ້ພ້ອມ ແລະ ຂ້າມແມ່ນ້ຳຢໍແດນເຂົ້າໄປໃນດິນແດນທີ່ເຮົາພວມມອບໃຫ້ພວກເຈົ້າ. ດັ່ງທີ່ເຮົາໄດ້ບອກໂມເຊແລ້ວວ່າ, ເຮົາໄດ້ມອບໃຫ້ເຈົ້າ ແລະ ປະຊາຊົນທັງໝົດຂອງເຮົາດິນແດນທຸກບ່ອນທີ່ເຈົ້າຈະຢຽບໄປ. ນັ້ນແມ່ນພະສັນຍາຂອງພະເຈົ້າ. ເຮົາໄດ້ມອບໃຫ້ເຈົ້າດິນແດນທຸກບ່ອນທີ່ເຈົ້າຈະຢຽບໄປ. ພະເຈົ້າໄດ້ຊົງສັນຍາຊ້ຳແລ້ວຊ້ຳອີກວ່າຈະມອບດິນແດນນັ້ນໃຫ້ພວກເຂົາ, ບໍ່ວ່າຜູ້ທີ່ອາໄສຢູ່ທີ່ນັ້ນຈະແຂງແກ່ນພຽງໃດ ຫຼື ພູມສັນຖານຂອງປະເທດນັ້ນຈະເປັນອຸປະສັກພຽງໃດກໍຕາມ. ຂໍ້ທີ 4. ເຂດແດນຂອງພວກເຈົ້າຈະຂະຫຍາຍອອກໄປຕັ້ງແຕ່ຖິ່ນແຫ້ງແລ້ງກັນດານທາງທິດໃຕ້ ຈົນເຖິງພູເລບານອນທາງທິດເໜືອ, ຕັ້ງແຕ່ແມ່ນ້ຳໃຫຍ່ເອີຟະລັດທາງທິດຕາເວັນອອກ ຕະຫຼອດທັງດິນແດນຂອງຊາວຮິດຕີ ຈົນເຖິງທະເລເມດີເຕີຣາເນທາງທິດຕາເວັນຕົກ. ໂຢຊວຍເອີຍ, ຕາບໃດທີ່ເຈົ້າຍັງມີຊີວິດຢູ່ ຈະບໍ່ມີໃຜຜາບແພ້ເຈົ້າໄດ້. ເຮົາຈະຢູ່ກັບເຈົ້າດັ່ງທີ່ເຮົາໄດ້ຢູ່ກັບໂມເຊ. ເຮົາຈະຢູ່ກັບເຈົ້າເລື້ອຍໄປ, ເຮົາຈະບໍ່ປະຖິ້ມເຈົ້າ. ສະນັ້ນຈົ່ງມີໃຈເດັດດ່ຽວ ແລະ ກ້າຫານ, ເພາະເຈົ້າຈະເປັນຜູ້ນຳພາປະຊາຊົນເຫຼົ່ານີ້ເຂົ້າໄປຍຶດຄອງດິນແດນ, ເຊິ່ງເຮົາໄດ້ສັນຍາວ່າຈະມອບໃຫ້ແກ່ປູ່ຍ່າຕາຍາຍຂອງພວກເຂົາ. ດັ່ງເຊັ່ນນີ້, ພະເຈົ້າໄດ້ຊົງຮັບປະກັນຊ້ຳແລ້ວຊ້ຳອີກກ່ຽວກັບດິນແດນການາອານທີ່ອຸດົມສົມບູນ ແລະ ຮັ່ງມີ, ແລະ ພະອົງໄດ້ຊົງເຮັດຕາມພະສັນຍາຂອງພະອົງ. ເມື່ອກອງທັບອິດສະຣາເອນອ່ອນແອ, ພະອົງກໍໄດ້ສົ່ງໝາກເຫັບມາເພື່ອປາບສັດຕູ. ພະເຈົ້າຊົງເປັນຜູ້ທີ່ຊ່ວຍລາວສະເໝີມາໃນທາງນີ້ ແລະ ໃນທິດທາງນັ້ນ, ບໍ່ວ່າລາວໄດ້ພະຍາຍາມເຮັດຫຍັງກໍຕາມ. ພວກເຮົາກໍຕ້ອງປະສົບ ແລະ ຍອມຮັບວ່າພະເຈົ້າຊ່ວຍພວກເຮົາຢູ່ສະເໝີໃນທຸກໆສິ່ງທີ່ພວກເຮົາເຮັດ. ດັ່ງທີ່ໂຢຊວຍ ແລະ ກາເລັບໄດ້ມີຄວາມຫວັງທີ່ສົມບູນໃນດິນແດນການາອານ ແລະ ມີຄວາມເຊື່ອໃນດິນແດນນັ້ນ, ພວກເຮົາກໍຄວນພະຍາຍາມເປັນດັ່ງພວກເຂົາເຊັ່ນກັນ, ເພື່ອວ່າພວກເຮົາທຸກຄົນຈະໄດ້ຮັບການຍອມຮັບວ່າມີຈິດໃຈແຫ່ງຄວາມເຊື່ອທີ່ແຕກຕ່າງຈາກຄົນອື່ນຢ່າງຊັດເຈນ. ຂໍໃຫ້ເຮົາສືບຕໍ່ເບິ່ງໃນຂໍ້ທີ 6. ສະນັ້ນຈົ່ງມີໃຈເດັດດ່ຽວ ແລະ ກ້າຫານ, ເພາະເຈົ້າຈະເປັນຜູ້ນຳພາປະຊາຊົນເຫຼົ່ານີ້ເຂົ້າໄປຍຶດຄອງດິນແດນ, ເຊິ່ງເຮົາໄດ້ສັນຍາວ່າຈະມອບໃຫ້ແກ່ປູ່ຍ່າຕາຍາຍຂອງພວກເຂົາ. ຂໍ້ທີ 7. ຈົ່ງມີໃຈເດັດດ່ຽວ ແລະ ກ້າຫານ, ແລະ ໃຫ້ແນ່ໃຈວ່າເຈົ້າເຊື່ອຟັງບັນຍັດທຸກຂໍ້ຂອງເຮົາ ທີ່ໂມເຊຜູ້ຮັບໃຊ້ຂອງເຮົາໄດ້ມອບໃຫ້ແກ່ເຈົ້າ, ຢ່າປະຖິ້ມຂໍ້ໃດຂໍ້ໜຶ່ງ, ແລະ ເຈົ້າຈະໄດ້ປະສົບຄວາມສຳເລັດໃນທຸກບ່ອນທີ່ເຈົ້າໄປ. ຈົ່ງຕັ້ງໜ້າອ່ານປຶ້ມພະບັນຍັດນີ້ໃນເວລານະມັດສະການ. ຈົ່ງສຶກສາເອົາທຸກມື້ທຸກຄືນ ແລະ ໃຫ້ແນ່ໃຈວ່າເຈົ້າເຊື່ອຟັງທຸກໆສິ່ງທີ່ໄດ້ມີຂຽນໄວ້ໃນນັ້ນ, ແລ້ວເຈົ້າກໍຈະຈະເລີນຮຸ່ງເຮືອງ ແລະ ຈະປະສົບຄວາມສຳເລັດ. ຈົ່ງຈົດຈຳວ່າເຮົາໄດ້ສັ່ງເຈົ້າໃຫ້ມີໃຈເດັດດ່ຽວ ແລະ ກ້າຫານ. ຢ່າຢ້ານ ຫຼື ທໍ້ຖອຍກຳລັງໃຈ, ເພາະເຮົາຄືພະຜູ້ເປັນເຈົ້າອົງເປັນພະເຈົ້າຂອງເຈົ້າ ຢູ່ກັບເຈົ້າໃນທຸກໆບ່ອນທີ່ເຈົ້າໄປ. ນີ້ແມ່ນຂ່າວປະເສີດ ເຊິ່ງພະເຈົ້າໄດ້ຊົງຢູ່ກັບພວກເຮົາ ແລະ ຊ່ວຍເຫຼືອພວກເຮົາ. ເມື່ອກວດເບິ່ງທຸກຂັ້ນຕອນຂອງຂ່າວປະເສີດທີ່ກຳລັງແຜ່ກະຈາຍໄປທົ່ວໂລກ, ພວກເຮົາຈະເຫັນວ່າພະເຈົ້າຊົງເປີດທາງແກ່ພວກເຮົາຢູ່ສະເໝີ. ຂໍໃຫ້ຄິດເບິ່ງວ່າພະເຈົ້າໄດ້ຊົງກະກຽມທາງໃຫ້ແກ່ໄຊຣັສຢ່າງໃດເມື່ອເພິ່ນອອກໄປຍຶດຄອງເອົາປະເທດອື່ນໆ. ພະເຈົ້າໄດ້ຊົງເປີດປະຕູໄວ້ຕໍ່ໜ້າເພິ່ນ ເພື່ອບໍ່ໃຫ້ປະຕູຖືກປິດ ແລະ ທັງທ່ອນເຫຼັກໄຫຼປະຕູເມືອງໃຫ້ຫັກໝົດສິ້ນ. ດັ່ງນັ້ນຈຶ່ງສ້າງສະຖານະການທີ່ມອບໄຊຊະນະ ແລະ ສະຫງ່າລາສີແກ່ໄຊຣັສ. ເຊັ່ນດຽວກັນ, ໃນປັດຈຸບັນນີ້, ຖ້າມີຄວາມເຊື່ອໃນພະສັນຍາຂອງພະເຈົ້າເໝືອນດັ່ງໂຢຊວຍທີ່ຮ້ອງຂຶ້ນວ່າ, ພວກເຮົາຈະຊະນະພວກເຂົາຢ່າງງ່າຍດາຍ, ພວກເຮົາທຸກຄົນກໍສາມາດກາຍເປັນໂຢຊວຍໄດ້. ທຸກທ່ານສາມາດກາຍເປັນກາເລັບໄດ້. ດ້ວຍຄວາມເຊື່ອທີ່ໝັ້ນຄົງເຊັ່ນນັ້ນ, ຂໍໃຫ້ເຮົາຢ່າໄດ້ສູນເສຍອານາຈັກສະຫວັນແມ່ນແຕ່ຊົ່ວຂະນະດຽວ. ຜູ້ທີ່ໄປສູ່ສະຫວັນຈະຊົມຊື່ນຍິນດີຫຼາຍສ່ຳໃດ? ຖ້າພວກເຮົາມີຄວາມເຊື່ອທີ່ໝັ້ນຄົງໃນອານາຈັກສະຫວັນ, ພວກເຮົາຈະມີຄວາມສຸກຫຼາຍພຽງໃດ? ພວກເຮົາຈະມີຄວາມສຸກຫຼາຍໂດຍຄິດວ່າ, ມື້ນີ້ຂ້ອຍໄດ້ຫຍັບເຂົ້າມາໃກ້ອານາຈັກສະຫວັນອີກມື້ໜຶ່ງແລ້ວ. ຕັ້ງແຕ່ຂ້ອຍໄດ້ພົບກັບພະເຈົ້າ, ພະອົງໄດ້ຊົງເປີດທາງອັນສະຫງ່າລາສີນີ້ ເພື່ອໃຫ້ຂ້ອຍສາມາດກັບຄືນສູ່ບ້ານເກີດແຫ່ງສະຫວັນຂອງຂ້ອຍ. ຊາວອິດສະຣາເອນໄດ້ອົດທົນຕໍ່ຊີວິດອັນແສນສາຫັດເປັນເວລາ 40 ປີ, ແຕ່ເຖິງແມ່ນວ່າຈະຜ່ານໄປ 400 ປີ, ຂ້ອຍກໍຈະບໍ່ຍອມແພ້ຕໍ່ອານາຈັກສະຫວັນ. ດ້ວຍຄວາມເຊື່ອເຊັ່ນນີ້, ພວກເຮົາຄວນຈະກາຍເປັນໂຢຊວຍໃນສະໄໝນີ້ ແລະ ກ້າວໄປສູ່ອານາຈັກສະຫວັນເທື່ອລະກ້າວ. ມີກົດລະບຽບບໍ່ວ່າພຽງແຕ່ຜູ້ຊາຍເທົ່ານັ້ນທີ່ສາມາດມີຈິດໃຈຂອງໂຢຊວຍໄດ້? ພີ່ນ້ອງສາວກໍສາມາດກາຍເປັນໂຢຊວຍໃນສະໄໝນີ້ໄດ້ເຊັ່ນກັນ. ພວກເຮົາທຸກຄົນຕ້ອງມີຈິດໃຈຂອງໂຢຊວຍ ແລະ ຈິດໃຈແຫ່ງຄວາມເຊື່ອເໝືອນດັ່ງກາເລັບຜູ້ທີ່ພະເຈົ້າໄດ້ຊົງຍອມຮັບ ແລະ ບໍ່ເຄີຍຖືກຫຼອກລວງຈາກຄວາມຊົ່ວຮ້າຍຂອງໂລກນີ້. ແນ່ນອນວ່າມັນຈະກາຍເປັນແຫຼ່ງຂອງຄວາມເສຍໃຈໃນໄວໆນີ້ ຫຼື ຫຼັງຈາກນັ້ນ ແລະ ມັນຈະມີຄວາມຫຍຸ້ງຍາກຫຼາຍ. ເສັ້ນທາງທີ່ພວກເຮົາກຳລັງເດີນໄປນີ້ຈະນຳໄປສູ່ການາອານແຫ່ງສະຫວັນອັນຮຸ່ງເຮືອງ. ຂໍຢ່າໄດ້ລືມວ່າພວກເຮົາກຳລັງຢູ່ລະຫວ່າງທາງໄປທີ່ນັ້ນ, ແຕ່ໃຫ້ເຕືອນຕົນເອງເຖິງແນວຄວາມຄິດນີ້ອີກເທື່ອໜຶ່ງ, ເພື່ອວ່າພວກເຮົາຈະສາມາດກະກຽມນ້ຳມັນແຫ່ງຄວາມເຊື່ອໃຫ້ພຽງພໍສຳລັບມື້ທີ່ພະບິດາສະເດັດມາສູ່ໂລກນີ້. ຂໍໃຫ້ເຮົາທຸກຄົນເປັນເໝືອນດັ່ງຍິງສາວຫ້າຄົນທີ່ສະຫຼາດ ແລະ ຮອບຄອບຜູ້ທີ່ຕ້ອນຮັບເຈົ້າບ່າວດ້ວຍຄວາມເຊື່ອເຊັ່ນນັ້ນ. ໃນສະໄໝນີ້, ພວກເຮົາຕ້ອງການສຽງໂຫ່ຮ້ອງຂອງໂຢຊວຍ. ພວກເຮົາຕ້ອງການຄວາມເຊື່ອເໝືອນດັ່ງໂຢຊວຍ ແລະ ກາເລັບ. ຂ້າພະເຈົ້າຫວັງວ່າຈະບໍ່ມີໃຜໃນສະມາຊິກຄອບຄົວແຫ່ງສະຫວັນຈະສູນເສຍຄວາມຫວັງໃນອານາຈັກສະຫວັນ ແລະ ຫວັງວ່າພວກເຮົາທຸກຄົນຈະໄດ້ຮັບການຕ້ອນຮັບຢ່າງເຕັມລົ້ນເຂົ້າສູ່ໂລກທີ່ພະເຈົ້າໄດ້ຊົງສັນຍາໄວ້. ຂ້າພະເຈົ້າຂໍຈົບຄຳເທດສະໜານີ້. ຂໍຂອບໃຈ.